ສະບາຍດີທຸກຄົນ ມື້ນີ້ສະບຸນມາຮອດບ້ານບຸງນາດີແລ້ວເດີທຸກຄົນເດີ. ເຊິ່ງມາຕາມຄຳຂໍເນາະທຸກຄົນເນາະ ມີນ້ອງເພິ່ນຂໍເຂົ້າມາວ່າ ເອື້ອຍໄປເລາະບ້ານບຸງນາດີແດ່. ມື້ນີ້ສະບຸນໄດ້ມາແລ້ວທຸກຄົນ. ໄປ ເຮົາມາເບິ່ງກັນເລີຍວ່າບ້ານບຸງນາດີນີ້ ຈຸດພິເສດອີ່ຫຍັງຂອງເພິ່ນເປັນຈັ່ງໃດເນາະທຸກຄົນ. ໄປ ເຮົາໄປເບິ່ງກັນເລີຍທຸກຄົນ. ສະບາຍດີທຸກຄົນ ມື້ນີ້ສະບຸນຊິພາມາເລາະບ້ານບຸງນາດີເດີທຸກຄົນເດີ. ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງມີນ້ອງເພິ່ນຂໍບ້ານບຸງນາດີເຂົ້າມາເນາະ ສະບຸນກໍເລີຍຖືໂອກາດມາຖ່າຍພາບບັນຍາກາດ ມາຖ່າຍວິຖີຊີວິດ ມາຖ່າຍບ້ານເຮືອນຂອງປະຊາຊົນ ເພື່ອວ່າສຳລັບຄົນທີ່ໄປຢູ່ຕ່າງປະເທດເນາະທຸກຄົນເນາະ ເພິ່ນກໍຂໍກັນເຂົ້າມາວ່າ ບໍ່ໄດ້ກັບບ້ານຫຼາຍປີແລ້ວ ສະບຸນໄປຖ່າຍໃຫ້ເບິ່ງແດ່ວ່າ ບ້ານຂ້ອຍຫັ້ນມັນມີຄວາມຈະເລີນໄປຮອດໃສແລ້ວ ຫຼືວ່າມີຄວາມພັດທະນາອີ່ຫຍັງແດ່ເນາະ. ສະບຸນກໍເລີຍວ່າຖືໂອກາດພາມາເລາະ ພາມາທ່ຽວ ພາມາເບິ່ງທຸກຄົນ. ບ້ານບຸງນາດີນີ້ເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊພູທອງ ແຂວງສະຫວັນນະເຂດເນາະ. ເຊິ່ງທາງເຂົ້ານີ້ກໍຈະເປັນທົ່ງໄຮ່ທົ່ງນາ ແລະກະເຕັມໄປດ້ວຍບ້ານເຮືອນຂອງປະຊາຊົນເນາະ. ອາຊີບຫຼັກໆຂອງເພິ່ນກໍຄືການເຮັດກະສິກຳທຸກຄົນ ບໍ່ວ່າຊິເປັນການປູກຝັງລ້ຽງສັດ ກໍຄືການປູກເຂົ້າຫັ້ນແຫຼະເນາະ. ການປູກເຂົ້າ ການປູກພືດເນາະທຸກຄົນເນາະ ປູກພືດເສດຖະກິດ ບໍ່ວ່າຊິເປັນຢາງພາລາແບບຊີ້ເນາະ ບໍ່ວ່າຊິເປັນຢາງພາລາແບບຊີ້ ກໍເປັນພືດເສດຖະກິດທຸກຄົນ. ແລະກໍຍັງມີອີກພາກສ່ວນໜຶ່ງທີ່ວ່າເຮັດກ່ຽວກັບການລ້ຽງສັດເນາະ ບໍ່ວ່າຊິເປັນໝູບໍ ບໍ່ວ່າຊິເປັນງົວບໍ ບໍ່ວ່າຊິເປັນຄວາຍຈັ່ງຊີ້ເນາະ ເປັນການລ້ຽງເພື່ອສົ່ງເຂົ້າຕະຫຼາດ ຫຼືວ່າລ້ຽງເພື່ອອຸປະໂພກບໍລິໂພກກໍວ່າກັນໄປເນາະທຸກຄົນເນາະ. ແລະກະຍັງມີອີກພາກສ່ວນໜຶ່ງທີ່ວ່າໄປທຳງານຢູ່ຕ່າງປະເທດເນາະ ຢ່າງເຊັ່ນປະເທດໄທ ຢ່າງເຊັ່ນປະເທດເກົາຫຼີຈັ່ງຊີ້ເນາະທຸກຄົນເນາະ. ກະແຕ່ລະປີ ແລະແຕ່ລະປີເພິ່ນກໍຈະສົ່ງເງິນກັບບ້ານກໍບໍ່ໜ້ອຍເນາະ. ເສັ້ນທາງຫຼັກໆຂອງເພິ່ນກໍຈະເປັນເສັ້ນທາງດຳແບບຊີ້ເດີທຸກຄົນເດີ ແລະກະຕາມເສັ້ນທາງນ້ອຍ ຫຼືວ່າຕາມຊອຍຕ່າງໆ ກໍຈະເປັນເສັ້ນທາງຄອນກຣີດເນາະ. ບ້ານເພິ່ນກໍຄືມີຄວາມພັດທະນາຮອບດ້ານທຸກຄົນ. ເຮົາຈະສັງເກດເຫັນວ່າບ້ານເຮືອນຂອງປະຊາຊົນກໍມີແຕ່ຫຼັງໃຫຍ່ໆເນາະ ສ່ວນຫຼາຍຈະເປັນຊົງທັນສະໄໝໄປເລີຍທຸກຄົນ. ຊົງບູຮານ ຫຼືວ່າຊົງສະໄໝກ່ອນຫັ້ນບໍ່ຄ່ອຍມີແລ້ວເນາະ ບໍ່ຄ່ອຍມີ ສ່ວນຫຼາຍຈະເປັນຊົງທັນສະໄໝ ແລະກະກຶ່ງທັນສະໄໝ ເຊິ່ງມີແຕ່ຫຼັງໃຫຍ່ໆເດີທຸກຄົນເດີເນາະ ເຊິ່ງມີແຕ່ຫຼັງໃຫຍ່ໆ. ບ້ານເພິ່ນຖືວ່າພັດທະນາຮອບດ້ານອີ່ຫຼີເນາະ. ແລະກະບ້ານບຸງນາດີນີ້ເປັນບ້ານໜຶ່ງທີ່ວ່າຕິດແຄມຂອງເນາະ. ອີກອາຊີບເພິ່ນ ອີກອາຊີບໜຶ່ງກໍຄືການຫາປູຫາປາເນາະທຸກຄົນເນາະ. ຫາປູຫາປາ ຫຼືວ່າເຫຼືອກິນເຫຼືອນັ້ນແຫຼະກໍໄດ້ຂາຍ ກໍຖືວ່າເປັນອາຊີບອີກອາຊີບໜຶ່ງ ຫຼືວ່າເປັນການທຳມາຫາກິນເນາະ. ອັນນີ້ຄືພາບບັນຍາກາດຂອງບ້ານບຸງນາດີທຸກຄົນເນາະ. ຂ້ອຍເຊື່ອວ່າຫຼາຍໆຄົນກໍຈະເຄີຍຜ່ານໄປຜ່ານມາເນາະ ຈະເຄີຍຜ່ານໄປຜ່ານມາ ເພາະວ່າເສັ້ນທາງນີ້ກໍສາມາດໄປທາດໂພນໄດ້ເນາະ. ຫຼາຍໆຄົນກໍໄປຂໍພໍ້ຂໍພອນຈັ່ງຊີ້ ກໍຈະຜ່ານບ້ານບຸງນາດີເນາະທຸກຄົນເນາະ. ເສັ້ນທາງກໍອາດຈະເປັນຫຼຸມເປັນບໍ່ແດ່ເລັກນ້ອຍ ເພາະວ່າລະດູນີ້ກໍຕາມທີ່ເຮົາຮູ້ກັນຫັ້ນແຫຼະເນາະທຸກຄົນເນາະ ເປັນລະດູຝົນ ສະນັ້ນມັນຈຶ່ງຈະມີຂຸມມີບໍ່ແດ່ ແຕ່ກໍບໍ່ເປັນອຸປະສັກໃນການເລາະໃນການທ່ຽວແມ່ນບໍ່ທຸກຄົນເນາະ. ອັນນີ້ຈະເປັນເສັ້ນທາງເຂົ້າໄປໃສ່ວັດເດີທຸກຄົນເດີເນາະ ຈະເປັນເສັ້ນທາງເຂົ້າໄປໃສ່ວັດຂອງເພິ່ນ ແຕ່ວ່າສາວບຸນຈະບໍ່ໄດ້ເຂົ້າໄປຂ້າງໃນຂອງວັດເດີ ຈະຖ່າຍໃຫ້ເບິ່ງແຕ່ຂ້າງນອກເນາະ ເພາະວ່າເຮົາບໍ່ໄດ້ຂໍອະນຸຍາດເພິ່ນກ່ອນ ກໍເລີຍເຮົາຈະບໍ່ໄດ້ເຂົ້າໄປຂ້າງໃນເນາະທຸກຄົນເນາະ. ເອົາເປັນວ່າຖ້າມີໂອກາດ ຫຼືວ່າເປັນງານບຸນຕ່າງໆ ສາວບຸນຈະພາເຂົ້າໄປເລາະເບິ່ງຂ້າງໃນເນາະ ແຕ່ວ່າເປັນເວລາປົກກະຕິແບບຊີ້ກໍບໍ່ກ້າເຂົ້າທຸກຄົນ ຫຼືວ່າບໍ່ກ້າພາເຂົ້າໄປ ກະຊິຖ່າຍໃຫ້ເບິ່ງແຕ່ທາງນອກເນາະ. ກະໜ້າຈະເດົາໄດ້ຢູ່ວ່າເປັນຈັ່ງໃດເນາະທຸກຄົນເນາະ. ນີ້ທຸກຄົນ ຫຼັງຈາກນັ້ນເຮົາກໍຊິເລາະເຂົ້າໄປຊອຍ ບໍ່ວ່າຊິເປັນຊອຍນ້ອຍ ບໍ່ວ່າຊິເປັນຊອຍໃຫຍ່ ກໍຄື ເປັນທາງຄອນກຣີດເບິດແລ້ວເນາະທຸກຄົນເນາະ, ການສັນຈອນໄປມາສະດວກສະບາຍເນາະ. ອັນນີ້ບົ່ງບອກເຖິງຄວາມສາມັກຄີ ເປັນນ້ຳໜຶ່ງໃຈດຽວກັນຂອງພີ່ນ້ອງບ້ານບຸງນາດີ. ອັນນີ້ຈະເປັນ ຍັງມີຫຼັງຊົງບູຮານຢູ່ເດ້ທຸກຄົນ, ເຫັນຢູ່ຫຼັງໜຶ່ງເນາະ, ເຫັນຢູ່ຫຼັງໜຶ່ງ. ເພາະວ່າເສັ້ນທາງຄອນກຣີດນີ້ນະທຸກຄົນ, ຢ່າງເຊັ່ນ ສາວບຸນກໍເຄີຍໄດ້ເວົ້າໄປຫຼາຍຮອບແລ້ວເນາະ, ເສັ້ນທາງຄອນກຣີດແຕ່ລະບ້ານ ແຕ່ລະບ້ານຈະເປັນທຶນຂອງປະຊາຊົນທີ່ວ່າເກັບກັນເນາະ, ເພິ່ນກໍຈະຄ່ອຍເຮັດໄປແຕ່ລະປີ ແຕ່ລະປີກໍຈະຄ່ອຍເຮັດໄປ ແລ້ວມັນຫາກສຳເລັດເອງມັນເນາະທຸກຄົນເນາະ. ອັນນີ້ຄືຄວາມສາມັກຄີອັນຍິ່ງໃຫຍ່ຂອງພີ່ນ້ອງບ້ານບຸງນາດີ ທີ່ວ່າສາມາດສ້າງທາງຄອນກຣີດທົ່ວບ້ານເລີຍເນາະທຸກຄົນເນາະ ເພື່ອເອື້ອອຳນວຍຄວາມສະດວກໃນການສັນຈອນໄປມາເນາະ. ອັນນີ້ຖືວ່າດີຫຼາຍເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິເລາະອອກມາໂຊນທາງພີ້, ໂຊນທາງພີ້ຈະເປັນໂຮງຮຽນເດີທຸກຄົນເດີ. ອັນນີ້ຈະເປັນໂຮງຮຽນປະຖົມສົມບູນເນາະ, ຈະເປັນໂຮງຮຽນປະຖົມສົມບູນບ້ານບຸງນາດີທຸກຄົນ. ນີ້ເນາະ ໂຮງຮຽນເພິ່ນກະຄືລຽບຮ້ອຍເບິດແລ້ວເນາະທຸກຄົນເນາະ, ມີຮົ້ວ ມີອີ່ຫຍັງຄັກແນ່. ຫຼາຍໆຄົນຊິສັງເກດເຫັນ ເອົ້າ ຄືເປັນທຸງຍີ່ປຸ່ນ ສາວບຸນ, ກະຄືໂຮງຮຽນຂອງເພິ່ນນີ້ເນາະ ໄດ້ຮັບທຶນສະໜັບສະໜູນ ຫຼືວ່າໄດ້ຮັບທຶນກໍ່ສ້າງຈາກປະເທດຍີ່ປຸ່ນເນາະທຸກຄົນເນາະ. ກະຖືວ່າເພິ່ນອອກທຶນມາກໍ່ສ້າງ ກໍຈະຕ້ອງຝາກຂອບອົກຂອບໃຈເພິ່ນຫຼາຍໆເນາະທຸກຄົນເນາະ. ຫຼັງຈາກນັ້ນກໍຊິພາເລາະອອກໄດ້ທຸກຄົນ, ຈະເປັນການສິ້ນສຸດ ກໍວ່າຊັ້ນໄປ, ຈະເປັນການສິ້ນສຸດບ້ານຂອງເພິ່ນເນາະ, ຈະເປັນການສິ້ນສຸດບ້ານຂອງເພິ່ນ ເພາະວ່າມັນຈະລຳຄືນແລ້ວທຸກຄົນ. ໃກ້ຈະສິ້ນສຸດນີ້ກໍຕ້ອງຂອບອົກຂອບໃຈສຳລັບຄົນທີ່ເບິ່ງຄລິບ ຕິດຕາມຄລິບແດ່ເດີທຸກຄົນເດີ. ຄລິບນີ້ກໍຈະເວົ້າຕະກຸກຕະກັກແດ່ຈັກໜ້ອຍໜຶ່ງ ກໍຕ້ອງຂໍໂທດ.